ສະບາຍດີເນາະ. ຂ້າພະເຈົ້າຊື່ຈິ ຫຼືວ່າຈີຈີກໍໄດ້ເນາະ ແລະ ຂ້າພະເຈົ້າຊື່ນີ້ ຫຼືວ່າຈອນນີ້ເນາະ. ອັນນັ້ນນີ້ ມື້ນີ້ເຮົາມາເຮັດຫຍັງຢູ່ນີ້ນະ? ເຮົາມາຢູ່ສະໜາມ ສະໜາມເຕະບານປະ? ສະໜາມແຂ່ງລົດ. ເອົາຍາວຊະ ເຂົ້າໄປເບິ່ງພາບບັນຍາກາດໂດຍລວມ. ສະບາຍດີອ້າຍ. ສະບາຍດີເນາະ ສະບາຍດີອ້າຍ. ລົບກວນອ້າຍບອກຊື່ເນາະ. ອໍ ອ້າຍຊື່ບຸນຍະເດດ ໄຊສົງຄາມເນາະ ຫຼືວ່ານ້ອງໆ ຫຼືວ່າໝູ່ເພື່ອນຫຍັງ ເພິ່ນກໍຮ້ອງວ່າຊື່ໂກ້. ອໍ ທີ່ຮູ້ຈັກກັນໃນວົງການຂີ່ລົດຫຍັງເນີ້ຍ ກໍຮ້ອງວ່າອ້າຍໂກ້ກໍໄດ້. ເຈົ້າ ງ່າຍໆ. ອັນນີ້ແມ່ນສະໜາມ VRC ນີ້ເປັນສະໜາມຂອງອ້າຍເອງເລີຍບໍ່? ສະໜາມ VRC ເປັນສະໜາມຂອງອ້າຍເອງ ເປັນສະໜາມຄອບຄົວ. ສະໜາມຂອງຄອບຄົວແມ່ນພວກເຮົາຄອບຄົວ Biker Family ນະ ມັນຕັ້ງແຕ່ລູກ ເມຍ ອ້າຍນ້ອງຢູ່ໃນຄອບຄົວມັກໃນການຂັບຂີ່ລົດກິລາທາງລຽບ ເລີຍກໍເລີຍສ້າງສະໜາມນີ້ຂຶ້ນມາເນາະ. ໂອ້ ອ້າຍ ຖາມວ່າຈຸດປະສົງຫຼັກໆ ແມ່ນຍ້ອນໃຈມັກຢ່າງດຽວບໍ່ ຫຼືວ່າຍ້ອນຢາກໃຫ້ຄົນລາວເຮົາມີສະໜາມທີ່ດີໆ ລອງແບບພັດທະນາເປັນມືອາຊີບໃນອະນາຄົດຫັ້ນນະອ້າຍ? ເລີ່ມຕົ້ນຂອງສະໜາມນີ້ແມ່ນ ໜຶ່ງແມ່ນຄວາມມັກຂອງອ້າຍຕັ້ງແຕ່ເປັນໄວລຸ້ນ ເປັນຜູ້ບ່າວນ້ອຍວ່າຊະ. ຕັ້ງແຕ່ຕອນອາຍຸ 15 ປີ 14 15 ປີ ອ້າຍມັກເບິ່ງແຂ່ງລົດ ແລະ ສ່ວນຕົວກໍມັກໄປລັກແຂ່ງລົດແດ່. ວ່າຊັ້ນໆເນາະ. ເອົາແບບຕາມໄວເນາະ. ເຈົ້າ ເຮົາມັນກໍເປັນໄວລຸ້ນຫຍັງກໍໄລ່ໆກັນມາ. ອໍ ແລະກໍເຮົາກໍຜ່ານວິວັດທະນາການມາ ເຮົາບໍ່ສາມາດເປັນນັກແຂ່ງໄດ້ ເຮົາກໍເລີຍມາຄິດວ່າ ເຮົາຕ້ອງເຮັດອີ່ຫຍັງຈັກຢ່າງໜຶ່ງ ເພື່ອໃຫ້ຄົນລຸ້ນໃໝ່ ເພື່ອໃຫ້ຄົນລຸ້ນໃໝ່ມີບ່ອນຮອງຮັບ ເປັນສະໜາມຝຶກຊ້ອມ ເປັນບັນໄດຂັ້ນທຳອິດທີ່ຈະສ້າງນັກກິລາຂອງປະເທດລາວເຮົານີ້ໄປສູ່ລະດັບສາກົນເນາະ. ພໍດີເນາະ ໄດ້ຍິນຂ່າວແວ່ວໆມາປະມານທີ່ເທົ່າໃດເນາະ ຈະເປັນພິທີເປີດສະໜາມແບບທາງການນະ? ອໍ ອັນເລື່ອງເປີດສະໜາມເປັນທາງການນີ້ນະ ພວກເຮົາຈະເປີດຕອນປະມານເດືອນ 10 ແຕ່ວ່າວັນທີ 26 ເດືອນ 5 2018 ນີ້ ເຈົ້າ ທີ່ຈະມາເຖິງໄວໆນີ້ນະ ເປັນງານມີດຕິ້ງ. ງານມີດຕິ້ງຂອງເຮົານີ້ແມ່ນເຊີນຊວນໃຫ້ໄບເກີ ພວກນັກຂັບຂີ່ລົດທຸກໆຄ້າຍ ຫຼືວ່າຜູ້ທີ່ສົນໃຈໃນການຂັບຂີ່ລົດທາງລຽບເນາະ ເຂົ້າມາລົງທະບຽນ ແລ້ວກະໃຫ້ລົງມາເທສສະໜາມກ່ອນ ເພື່ອໃຫ້ຮູ້ວ່າການຂັບຂີ່ລົດໃນທາງລຽບເປັນກິລາແບບໃດ ເຈົ້າ ມ່ວນບໍ່ ຫຼືວ່າຈັ່ງໃດ. ເຈົ້າ ນະ ເປັນການແນະນຳ ຄ້າຍໆເປັນການແນະນຳກ່ອນ ຍັງບໍ່ແມ່ນ Grand Opening ເທື່ອ. ອໍ ຍັງບໍ່ແມ່ນເປັນເປີດທາງການເທື່ອເນາະ. ຍັງບໍ່ແມ່ນ Grand Opening ເທື່ອ. ເຈົ້າ. ເຈົ້າ. ສຸດທ້າຍນີ້ກໍຂໍໃຫ້ອ້າຍເປັນຫຼາຍໆນຳສະໜາມອ້າຍເນາະ. ເຈົ້າ ຂອບໃຈຫຼາຍໆ. ເຈົ້າ ຂອບໃຈຫຼາຍໆເນາະ. ມີຄວາມຮູ້ສຶກຈັ່ງໃດເນາະ ໃນການໄດ້ໄປລອງສະໜາມມາໃໝ່? ດຽວນີ້ກໍຄັ້ງແລກ ຕື່ນເຕັ້ນໜ້ອຍໜຶ່ງເນາະ. ໃນການຂັບຂີ່ເປັນຈັ່ງໃດ ໂອເຄບໍ່? ໂອເຄ ເລົ້າໃຈດີ. ເລົ້າໃຈນະ. ແລ້ວວ່າໃນມື້ງານນີ້ ເຮົາວ່າເຮົາຈະໄຫວບໍ່? ໄຫວ ໜ້າຈະໄຫວ ຈະພະຍາຍາມ.